ຄືຜັກຕິ ອັນກະຕີນໝີ່ທີ່ວ່າດານາຊອຍແລ້ວແລ້ວເນາະພີ່ນ້ອງ, ຊອຍແລ້ວລະຫົກຕົ້ນນີ້ເດ້ ໄດ້ສາມໝາກໃຫຍ່ ໄດ້ຫຼາຍເຕີບເນາະ. ຊອຍແລ້ວ ແລ້ວກໍມາໂຮຍເກືອໃສ່ພີ່ນ້ອງ ໃສ່ຫຼາຍໆໂລດເດີພີ່ນ້ອງເດີ ໃຫ້ມັນຍຸບ ໃຫ້ຜັກຍຸບຫັ້ນນະ ແລ້ວຄ່ອຍຄັ້ນເນາະ. ເອົາເກືອໂຮຍຫຼາຍໆໂລດ ແລ້ວກໍອັນ ເວລາເພິ່ນຍຸບປະມານ ແລ້ວແຕ່ດົນປານໃດກໍໄດ້ເນາະ ຊົ່ວໂມງໜຶ່ງ 2 ຊົ່ວໂມງກໍແລ້ວແຕ່ເນາະ. ເພິ່ນຍຸບແລ້ວ ແລ້ວຈັ່ງຄ່ອຍມາຄັ້ນ ຄັ້ນແລ້ວ ແລ້ວກໍໄປລ້າງນ້ຳດີໆ ເພາະວ່າຕອນຊອຍນີ້ບໍ່ທັນໄດ້ລ້າງນ້ຳເທື່ອເດີພີ່ນ້ອງເດີ. ເອົາມາແລ້ວກໍຊອຍໂລດ ຊອຍໆໆໆ ຕ້ອນຕາມໃຈມັກ ແລ້ວກໍມາ ອັນ ເອົາເກືອໂຮຍເນາະ ເກືອໂຮຍແລ້ວ ແລ້ວກໍປະໄວ້ບາດນີ້ພີ່ນ້ອງ. ຄັ້ນເດີພີ່ນ້ອງເດີ ເອົາເກືອໃສ່ປະມານຊົ່ວໂມງໜຶ່ງ ແລ້ວເພິ່ນກໍຍຸບໄດ້ແລ້ວເນາະ. ບາດນີ້ແມ່ຊິເລີ່ມຄັ້ນແລ້ວເນາະ ບາດນີ້ເນາະ. ຄັ້ນແລ້ວ ແລ້ວກໍຊິເອົາໄປລ້າງນ້ຳ. ນີ້ຄັ້ນແລ້ວເດີພີ່ນ້ອງ ນີ້ຄັ້ນແລ້ວກໍນ້ຳຊິເປັນຟອດຈັ່ງຊີ້ ເປັນຂຽວໆຈັ່ງຊີ້ເນາະ. ຄັ້ນແລ້ວລຽບຮ້ອຍແລ້ວນີ້ ບາດນີ້ນານາຊິເອົາໄປລ້າງນ້ຳພີ່ນ້ອງ ລ້າງນ້ຳໃຫ້ສະອາດສະອາດ ແລ້ວຈັ່ງຄ່ອຍຊິມາອັນປຸງ ມາປຸງໃສ່ນ້ຳຕົ້ມເຂົ້າ ໃສ່ເກືອ ໃສ່ແປ້ງນົວໃໝ່ເນາະ. ໄປລ້າງນ້ຳກ່ອນເດີບາດນີ້ເດີພີ່ນ້ອງ. ລ້າງນ້ຳເຢັນພີ່ນ້ອງ ເປີດນ້ຳເຢັນໃສ່ ລ້າງນ້ຳເຢັນປະມານສາມສີ່ນ້ຳພຸ້ນລະ ຈົນວ່າ ຈົນເພິ່ນບໍ່ຂິວ ຈົນເພິ່ນນ້ຳໃສ ຈົນສະອາດພຸ້ນລະເນາະ. ນີ້ ລ້າງນ້ຳເຢັນດີໆ ແລ້ວກໍປັ່ນອອກ ສະອາດແລ້ວລະເດີ. ລ້າງນ້ຳເຢັນແລ້ວລຽບຮ້ອຍ ສາມສີ່ນ້ຳແລ້ວເນາະພີ່ນ້ອງ. ກໍຊິໄດ້ປະມານນີ້. ບາດນີ້ດານາກໍຊິເອົາແປ້ງນົວມາໃສ່ເນາະ ແປ້ງນົວໃສ່ ນີ້ ສ່ຳນີ້ ປະມານສ່ຳນີ້ເນາະ. ນີ້ແປ້ງນົວເດີນີ້ເດີ. ບາດນີ້ເອົາເກືອ ບາດນີ້ນະ ເກືອກໍຊິໃສ່ເອົາຫຼາຍເຕີບ ແລ້ວມາຄົນມາຊາວກັນໃຫ້ເຂົ້າກັນນະ. ນີ້ ສ່ຳນີ້ ກະເອົາລະພີ່ນ້ອງ ແລ້ວກໍຊີມເອົາເນາະ. ອັນນີ້ກໍມາຊາວ ມາຄັ້ນຊາວໃຫ້ເພິ່ນເຂົ້າກັນ ອັນເຂົ້າກັນແລ້ວ ແລ້ວກໍເອົາອັນນ້ຳຕົ້ມເຂົ້າມາໃສ່ເນາະ ມາປຸງໃສ່ນຳກັນ ແລ້ວກໍເອົາໃສ່ກັບ ບາດນີ້ນະ. ນີ້ ອັນຊາວໃສ່ເກືອແປ້ງນົວແລ້ວແລ້ວເນາະ ບາດນີ້ລຽບຮ້ອຍ. ບາດນີ້ເອົານ້ຳຕົ້ມເຂົ້າ ຕົ້ມ ນີ້ ອັນນີ້ນ້ຳຕົ້ມເຂົ້າເດີພີ່ນ້ອງເດີ ນີ້ ດານາຊິໃສ່ນ້ຳຕົ້ມເຂົ້ານີ້ ເຫັນບໍ່? ຕົ້ມເຂົ້າໜຽວເຂົ້າສານເດີພີ່ນ້ອງ ຕົ້ມປະໄວ້ເພິ່ນເຢັນ ແລ້ວກໍເອົາມາໃສ່ນີ້ ນີ້ ໃສ່ຈົນເພິ່ນຖ້ວມ ບາດແລ້ວເອົາເຂົ້າໃສ່ນຳນີ້ ເອົາຕ້ອນໃສ່ນຳເນາະ ຊິບໍ່ໃສ່ເບິດດອກນີ້ ໃສ່ສ່ຳນີ້ພໍນີ້. ຕົ້ມເຂົ້າໜຽວພີ່ນ້ອງເດ້ ຕົ້ມເຂົ້າໜຽວແລ້ວກໍເອົາໃສ່ ນ້ຳຕົ້ມເຂົ້າເຢັນແລ້ວກໍມາໃສ່ເນາະ ແລ້ວກໍຊາວໃສ່ກັນບາດນີ້ນະ ຊາວໃສ່ກັນດີໆ ແລ້ວກໍອັນຊີມເບິ່ງນ້ຳເດີພີ່ນ້ອງເດີ ນ້ຳສົ້ມຜັກຫັ້ນແຊບນົວພໍດີ ແລ້ວກໍເອົາໃສ່ກັບໄວ້ບາດນີ້ນະ. ເອົາໃສ່ກັບໄວ້ ແລ້ວກໍຖ້າມາເບິ່ງມື້ໜຶ່ງສອງມື້ກໍເປັນຕາກິນນະເນາະທຸກຄົນ. ນີ້ ດຽວຈະໄປໃສ່ກັບແລ້ວບາດນີ້ນະ. ແລ້ວລະພີ່ນ້ອງ ໃສ່ກັບແລ້ວເດີນີ້ເດີ ນີ້ ໃສ່ກັບ ເອົານ້ຳໃສ່ ອັນ ນ້ຳທີ່ ນ້ຳຕົ້ມເຂົ້ານະ ໃສ່ພໍດີຖ້ວມໜ້ອຍໜຶ່ງເດີພີ່ນ້ອງນີ້ ຖ້ວມຜັກໜ້ອຍໜຶ່ງເນາະ ແລ້ວກໍອັດຝາແຈບໆ ແລ້ວກໍປະໄວ້ປະມານຄືນໜຶ່ງນີ້ແຫຼະ ຄືນໜຶ່ງສອງຄືນ ແລ້ວກໍສົ້ມ ແລ້ວແຕ່ໃຜມັກສົ້ມ ມັກສົ້ມຫຼາຍສົ້ມໜ້ອຍເນາະ. ມາເບິ່ງສົ້ມຜັກພີ່ນ້ອງ ສົ້ມຜັກທີ່ດານາຄັ້ນສອງມື້ແລ້ວເນາະ ນີ້ສອງມື້ແລ້ວເດ້ທຸກຄົນນີ້. ໂອ້ຍ ຂຽວງາມຢູ່ເດ້ທຸກຄົນ ນີ້ ຫຼັງຈາກສອງມື້ເດີນີ້ເດີພີ່ນ້ອງເດີ ສອງມື້ເດີນີ້ເດີ. ຊີມເບິ່ງ ໂອ້ຍ ຈະແມ່ນຫອມ ຫອມຫຸຍໆ. ຊີມເບິ່ງກ່ອນ ຊີມເບິ່ງກ່ອນທຸກຄົນ. ມາ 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 ມາຊີມສົ້ມຜັກ. ແຊບຄັກ ພໍດີສົ້ມແຊບທຸກຄົນ ແຊບ ແຊບ ແຊບ.